ຕອນເຊົ້າຂອງວັນທີ 19 ກໍລະກົດ 2018 ນີ້ ຢູ່ທີ່ຫໍວັດທະນະທຳມິດຕະພາບແຂວງຫຼວງນ້ຳທາ ໄດ້ຈັດພິທີປາຖະກະຖາວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວ ຄົບຮອບ 63 ປີ ແຕ່ວັນທີ 20 ກໍລະກົດ 1955 ຫາ 20 ກໍລະກົດ 2018 ໂດຍການເຂົ້າຮ່ວມຂອງທ່ານນາງ ໄຊມະນີ ສີດາວອນ ຮອງປະທານສະຫະພັນແມ່ຍິງແຂວງ, ມີບັນດາຫົວໜ້າພະແນກ, ຮອງພະແນກການ, ສອງກອງບັນຊາການ ຕະຫຼອດຮອດເອື້ອຍນ້ອງແມ່ຍິງພາຍໃນແຂວງເຂົ້າຮ່ວມ. ໃນພິທີ ທ່ານນາງ ໄຊມະນີ ສີດາວອນ ຮອງປະທານສະຫະພັນແມ່ຍິງແຂວງ ໄດ້ເລົ່າມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 63 ປີ ແຕ່ວັນທີ 20 ກໍລະກົດ 1955 ຫາທີ 20 ກໍລະກົດ 2018. ຕະຫຼອດ 63 ປີ ເອື້ອຍນ້ອງແມ່ຍິງລາວບັນດາເຜົ່າ ໄດ້ອຸທິດຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືພາລະກິດພັດທະນາແມ່ຍິງ ພາຍໃຕ້ການນຳພາຂອງພັກ ແລະ ໄດ້ຮັບຜົນສະທ້ອນຈາກຂະບວນການຕໍ່ສູ້ປະຕິວັດຂອງແມ່ຍິງໃນໂລກ ທີ່ເລັ່ງທວງໃຫ້ປະຕິບັດສິດເສລີພາບ ແລະ ຄວາມສະເໝີພາບລະຫວ່າງຍິງຊາຍ ທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ ດີຂຶ້ນເທື່ອລະກ້າວ. ອົງການຈັດຕັ້ງແມ່ຍິງຂັ້ນຮາກຖານຈຶ່ງເກີດຂຶ້ນ ໂດຍເລີ່ມຈາກການຈັດຕັ້ງໜ່ວຍແມ່ຍິງນັກຮົບຢູ່ຊົນນະບົດ, ໜ່ວຍຍຸວັນນາລີຢູ່ຕາມຕົວເມືອງ ໄດ້ເຄື່ອນໄຫວ ແລະ ເຕີບໃຫຍ່ຂະຫຍາຍຕົວນັບມື້ກວ້າງຂວາງຂຶ້ນ. ວັນທີ 20 ກໍລະກົດ 1955 ພັກໄດ້ສ້າງຕັ້ງໜ່ວຍຄົ້ນຄວ້າວຽກງານແມ່ຍິງຢ່າງເປັນທາງການ. ນັບທັງໄດ້ສ້າງຕັ້ງອົງການຈັດຕັ້ງແມ່ຍິງ ໄດ້ເຄື່ອນໄຫວຕາມພາລະບົດບາດທີ່ໄດ້ກຳນົດໄວ້ໃນກົດລະບຽບໂຄງການດຳເນີນງານຂອງຕົນ ໄດ້ຮັບການປັບປຸງໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການໜ້າທີ່ການເມືອງຂອງພັກໃນແຕ່ລະໄລຍະ. ຕະຫຼອດໜຶ່ງປີຜ່ານມາ, ສະຫະພັນແມ່ຍິງແຂວງຫຼວງນ້ຳທາ ກໍໄດ້ເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ສະຫະພັນແມ່ຍິງ ແລະ ເອື້ອຍນ້ອງແມ່ຍິງບັນດາເຜົ່າ ໄດ້ຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ພ້ອມທັງໄດ້ຍົກສູງຄວາມຮູ້ຄວາມສາມາດໃຫ້ແກ່ສະມາຊິກສະຫະພັນແຕ່ລະຂັ້ນ ໃຫ້ໜັກແໜ້ນເຂັ້ມແຂງ, ໄດ້ປັບປຸງການຈັດຕັ້ງ ໄປພ້ອມກັບການເຜີຍແຜ່ພາລະບົດບາດ, ໜ້າທີ່, ຂອບເຂດສິດ ແລະ ແບບແຜນວິທີເຮັດວຽກຂອງຄະນະກຳມາທິການສົ່ງເສີມຄວາມກ້າວໜ້າແມ່ຍິງ ແລະ ແມ່ ແລະ ເດັກ. ສຳລັບກອງປະຊຸມໃຫຍ່ຂອງສະຫະພັນແມ່ຍິງຫ້າເມືອງ, ຂັ້ນໜ່ວຍ 122 ໜ່ວຍ, ຂັ້ນຮາກຖານ 56 ຮາກຖານ, ຂັ້ນບ້ານ 92 ບ້ານ, ຂະຫຍາຍສະມາຊິກໃໝ່ໄດ້ 430 ຄົນ ແລະ ໄດ້ເອົາການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີເປັນໃຈກາງໃນການພັດທະນາແມ່ຍິງ. ມາຮອດປັດຈຸບັນໄດ້ສະຫຼຸບປະເມີນຜົນ 70 ຮາກຖານ, ມີບຸກຄົນສາມດີປະເພດ 1 ມີ 2,995 ຄົນ, ປະເພດ 2 294 ຄົນ.